ສະບາຍດີເນາະ, ມື້ນີ້ເຮົາກໍຈະມາເບິ່ງສູດຫວຍລາວພັດທະນາເນາະ, ຫວຍສູດເລກລາງຫວຍລາວພັດທະນາເນາະ. ເບິ່ງສູດນີ້ເລີຍເນາະ, ເກົ້າບວກແປດເປັນເຈັດ, ເຈັດບວກເກົ້າ, ເກົ້າບວກແປດ, ເຈັດບວກແປດເປັນຫ້າບວກເຈັດ, ຫ້າບວກເຈັດ, ຫ້າບວກເຈັດ, ສູດເຈັດ, ເຈັດບວກເກົ້າກໍເປັນແປດ, ແປດ ເນາະ ເປັນເຈັດ, ເຈັດບວກເກົ້າເປັນຫົກ, ຫົກລົບແຕ້ມລົງ ເຫຼືອຫົກ, ຫ້າ ສີ່. ຜົນອອກວັນທີ 29 ເດືອນ 10 ມັນກໍຈະໄດ້ຢູ່ 605 46. ເຂົ້າໄປເນາະ. ລາງວັນທີໜຶ່ງເນາະ, ທີໜຶ່ງກໍຈະເອົາຢູ່ ຫົກບວກກັນສອງເທື່ອ ຫົກ 12, ສອງບວກສູນ ສອງ, ສອງບວກເປັນແປດ, ແປດ ເກົ້າ 10 ເນາະ, ບວກກັນຫົກ ບວກສູນເປັນຫົກ ບວກຫົກເປັນ 12. ກໍຈະໄດ້ຢູ່ 2 1 0 ກໍໄດ້ 6 2 1 0. ຜົນອອກວັນທີ 30 ຜົນອອກວັນທີ 1 ທີ 1 11 ກໍຈະໄດ້ຢູ່ 851 18. ນີ້ມາເບິ່ງວັນທີ ຈະມາເບິ່ງວັນທີ 3 ເນາະ, ຫວຍລາວວັນທີ 3 ກໍຈະເຮັດຄືເກົ່າ ເປັນແປດບວກແປດເປັນ 16, ຫົກບວກຫ້າກໍເປັນໜຶ່ງ, ໜຶ່ງບວກແປດກໍເປັນເກົ້າ, ເກົ້າ ສູນ ໜຶ່ງ ຈະໄດ້ຢູ່ ແປດບວກຫ້າ ສາມ, ສາມບວກແປດກໍເປັນໜຶ່ງ ແມ່ນບໍ່? ສາມບວກແປດກໍເປັນໜຶ່ງ, ໜຶ່ງ ສູນ ເກົ້າ. ນີ້ຫວຍປະຈຳວັນທີ 3 ເນາະ. ສຳລັບສູດນີ້ເນາະ ຫວັງວ່າຈະມາຫຼືບໍ່ເນາະ ສູດເລກບົນລ່າງເນາະ.